ຄວາມດີເປັນສິ່ງທີ່ເຮັດໄດ້ງ່າຍ, ແຕ່ວ່າເຮົາທັງຫຼາຍຕ້ອງເຂົ້າໃຈວ່າ ຍາກໄປກວ່ານັ້ນຄືການຮັກສາຄວາມດີເອົາໄວ້. ເພາະສະນັ້ນໃຫ້ເຮົາລອງສັງເກດເກືອ, ມັນຈະຮັກສາຄວາມເຄັມຂອງມັນໄວ້. ເມື່ອເຮົາມີຄວາມເຂົ້າໃຈ, ມີຄວາມຝັກໃຝ່ໃນການທຳຄວາມດີ, ກໍຕ້ອງທຳຄວາມດີສະໝ່ຳສະເໝີ, ສະເໝີຕົ້ນສະເໝີປາຍ, ທຳບຸນໄປເລື້ອຍ ແລະ ຮູ້ຈັກຮັກສາຄວາມດີຂອງຕົນເອົາໄວ້. ພຽນລະວັງບໍ່ໃຫ້ບາບເກີດຂຶ້ນໃນໃຈ. ຖ້າຫາກບາບເກີດຂຶ້ນກໍພຽນລະ ແລະ ພຽນສ້າງກຸສົນ, ສ້າງສົມຄຸນງາມຄວາມດີເອົາໄວ້ ແລະ ພຽນຮັກສາຄວາມດີທີ່ຕົນໄດ້ບຳເພັນມາ. ການໄດ້ບຳເພັນຄຸນງາມຄວາມດີ, ຄວາມດີກໍນຳຄວາມສຸກມາໃຫ້ສຸກສົມຫວັງໃນຊີວິດຂອງຕົນທີ່ທຸກຄົນມຸ່ງມາດປາດຖະໜາຍ່ອມສຳເລັດທຸກປະການ. May they be free from mental suffering.